ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ຫວຽດນາມນັ້ນນອກຈາກຈະມີໂຄງການກໍ່ສ້າງຂະໜາດໃຫຍ່, ໂດຍສະເພາະໂຄງການກໍ່ສ້າງເສັ້ນທາງລົດໄຟຄວາມໄວສູງແຕ່ເໜືອເຖິງໃຕ້ແລ້ວ, ເຊິ່ງໂຄງການກໍ່ສ້າງດັ່ງກ່າວນັ້ນກໍມີຄວາມຍາວເຖິງ 1,500 ກິໂລແມັດ, ໃຊ້ເມັດເງິນລົງທຶນສູງເຖິງ 67 ພັນກວ່າລ້ານໂດລາສະຫະລັດ ແລະ ສາມາດແລ່ນດ້ວຍຄວາມໄວສູງເຖິງ 350 ກິໂລແມັດຕໍ່ຊົ່ວໂມງ. ໂຄງການນີ້ຖືເປັນໂຄງການຂະໜາດໃຫຍ່ ແລະ ມີຄວາມສຳຄັນຕໍ່ຫວຽດນາມເປັນຢ່າງຍິ່ງ, ເພາະມັນຈະປ່ຽນໂສມໜ້າການເດີນທາງໄປມາຫາສູ່ກັນພາຍໃນປະເທດ ເວົ້າລວມ, ເວົ້າສະເພາະມັນຈະປະຕິວັດການເດີນທາງທ່ອງທ່ຽວ, ການຂົນສົ່ງສິນຄ້າຈາກພາກເໜືອລົງໄປຫາພາກໃຕ້ໄປຕະຫຼອດການ, ທ່ານຜູ້ຊົມ. ເຊິ່ງໃນເມື່ອກ່ອນນັ້ນ ການເດີນທາງຈາກພາກເໜືອຫາພາກໃຕ້ນັ້ນ ຈະຕ້ອງໃຊ້ເວລາຫຼາຍສິບຊົ່ວໂມງດ້ວຍກັນ. ແຕ່ເມື່ອໂຄງການນີ້ກໍ່ສ້າງສຳເລັດ ກໍຈະເຮັດໃຫ້ການເດີນທາງທ່ອງທ່ຽວໄປມາຫາສູ່ກັນຈາກພາກເໜືອຫາພາກໃຕ້ນັ້ນ ໃຊ້ເວລາພຽງ 3 ຫາ 4 ຊົ່ວໂມງເທົ່ານັ້ນ. ນີ້ຖືເປັນການປະຕິວັດວົງການການຂົນສົ່ງ, ການເດີນທາງທ່ອງທ່ຽວຂອງຫວຽດນາມໄປຕະຫຼອດການ, ທ່ານຜູ້ຊົມ. ນອກຈາກໂຄງການກໍ່ສ້າງທາງລົດໄຟຄວາມໄວສູງເໜືອໃຕ້ແລ້ວ, ຫວຽດນາມກໍຍັງມີໂຄງການລົງທຶນຂະໜາດໃຫຍ່ຫຼາຍແຫ່ງດ້ວຍກັນ, ບໍ່ວ່າຈະເປັນໂຄງການກໍ່ສ້າງຖະໜົນຫົນທາງ, ໂຄງການຂະຫຍາຍຕົວເມືອງໃຫ້ກາຍເປັນຕົວເມືອງຂະໜາດໃຫຍ່ ແລະ ໂຄງການກໍ່ສ້າງພື້ນຖານໂຄງລ່າງອື່ນໆ ທີ່ເອື້ອອຳນວຍຕໍ່ການພັດທະນາເສດຖະກິດສັງຄົມຂອງປະເທດ. ຫວຽດນາມນັ້ນເວລານີ້ມີແຜນທີ່ຈະກໍ່ສ້າງທາງລົດໄຟໃຕ້ດິນ, ທາງລົດໄຟຄວາມໄວສູງ, ສະໜາມບິນ. ທັງນີ້ກໍເພື່ອເຮັດໃຫ້ການເດີນທາງໄປມາຫາສູ່, ການເດີນທາງທ່ອງທ່ຽວ ມີຄວາມສະດວກສະບາຍວ່ອງໄວຂຶ້ນກວ່າເກົ່າ ແລະ ຈະສາມາດເຮັດໃຫ້ເມືອງໃຫຍ່ໆທັງຫຼາຍນັ້ນສາມາດເຊື່ອມຈອດ ແລະ ຫຍັບໝໍ້ເຂົ້າມາຫາກັນໄດ້ນັ້ນເອງ, ທ່ານຜູ້ຊົມ. ໃນອີກປະມານ 5 ຫາ 10 ປີຂ້າງໜ້ານັ້ນ, ພາບລັກ ຫຼືວ່າໜ້າຕາຂອງປະເທດຫວຽດນາມນັ້ນຈະປ່ຽນແປງໄປຢ່າງສິ້ນເຊີງ. ພິເສດແມ່ນລະບົບການຄົມມະນາຄົມຂົນສົ່ງ, ມັນຈະເຮັດໃຫ້ການເດີນທາງທ່ອງທ່ຽວ, ການໄປມາຫາສູ່ກັນມີຄວາມສະດວກສະບາຍ ແລະ ປ່ຽນແປງໄປຕະຫຼອດການ, ທ່ານຜູ້ຊົມ. ນີ້ຄືສິ່ງທີ່ລັດຖະບານພາຍໃຕ້ການນຳພາຂອງພັກຄອມມູນິດຫວຽດນາມຕັ້ງເປົ້າເອົາໄວ້ໃນການພັດທະນາປະເທດ ຫຼືວ່າການປ່ຽນແປງປະເທດນັ້ນເອງ, ທ່ານຜູ້ຊົມ. ແລະ ຂ້າພະເຈົ້າເອງກໍເຊື່ອແນ່ວ່າ ດ້ວຍສັກກະຍະພາບ ແລະ ຂີດຄວາມສາມາດຂອງປະເທດ ແລະ ລັດຖະບານຂອງຫວຽດນາມນັ້ນ, ຫວຽດນາມເອງຈະສາມາດປະຕິບັດແຜນຍຸດທະສາດນີ້ສຳເລັດໄດ້ຢ່າງແນ່ນອນ, ທ່ານຜູ້ຊົມ. ເພາະເວລານີ້ ເມື່ອພວກເຮົາສັງເກດການຈະເລີນເຕີບໂຕທາງດ້ານເສດຖະກິດ, ໂດຍສະເພາະການຈະເລີນເຕີບໂຕ GDP ຂອງຫວຽດນາມແລ້ວ, ຖືວ່າມີຄວາມໂດດເດັ່ນກວ່າໝູ່ທີ່ສຸດໃນກຸ່ມປະເທດອາຊຽນຂອງພວກເຮົາ. ເພາະສະນັ້ນ, ການຕັ້ງເປົ້າໝາຍປ່ຽນແປງປະເທດໃນອີກ 5 ຫາ 10 ປີຂ້າງໜ້ານັ້ນ, ສຳລັບປະເທດຫວຽດນາມແລ້ວ, ມັນຈະບໍ່ແມ່ນເລື່ອງທີ່ເຟີ້ຝັນ ຫຼືວ່າເລື່ອງທີ່ເກີນຄວາມເປັນຈິງຢ່າງແນ່ນອນ, ທ່ານຜູ້ຊົມ. ສະບາຍດີ.